ສະບາຍດີທຸກຄົນເນາະ, ມື້ນີ້ພົບກັບ DK ນຳໜ້ອຍໜຶ່ງເນາະ. ມື້ນີ້ເປັນອີກມື້ໜຶ່ງເນາະ ກ່ຽວກັບໃນສ່ວນຂອງການເທຣດເນາະ. FC ຂໍກັນເຂົ້າມາວ່າ ລອງໃຊ້ອິນດິເຄເຕີ ATR Flat ເບິ່ງເນາະ ກັບທອງຄຳເນາະ ໂກລເນາະ ວ່າຊິໄດ້ປະສິດທິຜົນສ່ຳໃດເນາະ. ງົບມື້ນີ້ກໍ 373 ທີ່ຈິງນຳໄດ້ເທຣດກ່ອນໜ້ານີ້ໄປລະເປັນສຸຍເນາະ. ດຽວເຮົາມາເລີ່ມຕົ້ນເບິ່ງກັນເນາະທຸກຄົນເນາະ. ກະຖືວ່ານຳໄດ້ເບິ່ງເນາະ ໃນຊ່ວງນີ້ກໍຖືວ່າຕະຫຼາດມີຄວາມຜັນຜວນສູງແລ້ວແຫຼະເນາະ. ມາເບິ່ງວ່າເຮົາຊິສາມາດສ້າງກຳໄລໄດ້ບໍ່ ຫຼືວ່າຊິລົບເນາະທຸກຄົນເນາະ. ເນື່ອງຈາກສັງເກດເນາະ ການເໜັງຕີງຂອງແທ່ງທຽນ ຫຼືວ່າວອລຸ່ມນີ້ຄ່ອນຂ້າງວ່າແຮງເນາະ. ຈັດໄປເນາະ. ອໍເດີນີ້ເປັນອໍເດີທີ່ຄ່ອນຂ້າງວ່າໝັ້ນໃຈໜ້ອຍໜຶ່ງເນາະ. ຖ້າກະບໍ່ຮູ້ວ່າມັນມາຊົນເນາະ ແຕ່ບໍ່ຮູ້ວ່າຈະເອົາຢູ່ບໍ່ເນາະ. ຖ້າວ່າເອົາຢູ່ກະດີເນາະ, ຖ້າເອົາບໍ່ຢູ່ກະບໍ່ເປັນຫຍັງເນາະ. ເພາະວ່າການເຂົ້າອໍເດີຂອງເຮົາແມ່ນຢູ່ໃນ ເອີ້ນວ່າຢູ່ໃນຫຼັກການຂອງການບໍລິຫານທຶນຢູ່ເນາະ. ກະຖືວ່າຍັງໄຫວຊັ້ນໆເນາະ. ດຽວເຮົາໄປເບິ່ງກັນເນາະ. ກ່ອນອື່ນເນາະ ຕ້ອງບອກວ່າຄລິບນີ້ ເນື້ອຫານີ້ເນາະ ເປັນພຽງແນວທາງການສຶກສາເນາະ, ຫຼາຍທີ່ວ່າ FC ຂໍກັນເຂົ້າມາກໍເລີຍເຮັດໃຫ້ເນາະ. ບໍ່ໄດ້ແນະນຳ ຫຼືວ່າຊັກຊວນໃຜມາລົງທຶນແຕ່ຢ່າງໃດເນາະທຸກຄົນເນາະ. ທຸກໆການລົງທຶນມັນມີຄວາມສ່ຽງສູງ, ການເທຣດກໍເຊັ່ນດຽວກັນເນາະ, ມີຄວາມສ່ຽງສູງເຊັ່ນດຽວກັນເນາະ. ອາດຈະເຮັດໃຫ້ເງິນທຶນທີ່ເຈົ້າມີຫາຍໄປເບິດໄດ້ທຸກເມື່ອເນາະທຸກຄົນເນາະ. ສະນັ້ນໃຜທີ່ວ່າຢາກຈະລົງທຶນແມ່ນສຶກສາໃຫ້ດີເນາະ. ທຸກໆລະບົບເນາະ ກໍຊິມີເງິນບັນຊີເດໂມໃຫ້ຝຶກຢູ່ຕະຫຼອດເນາະ. ດຽວເຮົາໄປເບິ່ງກັນເນາະ. ຕອນນີ້ເຮົາລອສໄປໜຶ່ງອໍເດີເນາະ. ດຽວເຮົາເຂົ້າເບິ່ງກັນເນາະ. ອິນດິເຄເຕີທີ່ນຳໃຊ້ມື້ນີ້ກະຈະເປັນແຟລດເນາະ, ຕັ້ງຄ່າເປັນ 5 ເນາະ. ມາເບິ່ງກັນວ່າເຮົາຊິສາມາດສ້າງກຳໄລໄດ້ບໍ່ເນາະ ຫຼືວ່າຊິເປັນຈັ່ງໃດເນາະທຸກຄົນເນາະ. ດຽວເຮົາຈະມາເບິ່ງກັນ. ຕອນນີ້ກະຖືວ່າເປັນໃຊ້ອິນດິເຄເຕີຕົວນີ້ເນາະ. ລອງປະມວນເບິ່ງເນາະ ວ່າຈະລອດຫຼືວ່າຈະລ່ວງເນາະທຸກຄົນເນາະ. ດຽວເຮົາຊິມາເບິ່ງກັນເດີເນາະ. ເບິ່ງແນວໂນ້ມໜ້ອຍໜຶ່ງເນາະທຸກຄົນເນາະ. ເບິ່ງແນວໂນ້ມໜ້ອຍໜຶ່ງ. ໂອເຄເນາະ. ຖືວ່າການບໍລິຫານທຶນຂອງເຮົາກໍຄ່ອນຂ້າງວ່າຍັງມີໂອກາດມີກຳໄລເນາະ ຫຼືວ່າໂອກາດມີປະສິດທິພາບສູງເນາະ. ອັນນີ້ກໍຄືເປັນສຸຍແນະນຳເທຣດກ່ອນຢູ່ແລ້ວເນາະ. ກຳໄລຢູ່ປະມານ 100 ປາຍນີ້ແຫຼະເນາະ. ເທຣດກ່ອນໜ້ານັ້ນເນາະ. ດຽວເຮົາໄປຕໍ່ເນາະ. ກະສຳລັບທອງຄຳກະຄ່ອນຂ້າງວ່າຮູ້ສຶກວ່າມັນຜວນຢູ່ເນາະ, ແຕ່ວ່າກະສຳລັບການຕັ້ງຄ່າ 5 ນີ້ກໍຖືວ່າໂອເຄເນາະ, ມີໂອກາດເຂົ້າໄດ້ງາມໆຢູ່ເນາະ. ດຽວໄປເບິ່ງກັນເນາະ. ໃຜທີ່ຈະເຂົ້າມາເນາະ, ກ່ອນອື່ນຕ້ອງມີຄວາມຮູ້ພື້ນຖານກ່ຽວກັບມັນກ່ອນເນາະ. ສາມາດສຶກສາໄດ້ໃນອິນເຕີເນັດທົ່ວໄປເຕັມນະທຸກຄົນເນາະ, ຫຼືກໍສາມາດທັກມາປຶກສາໄດ້ເນາະ. ນຳກະອ່ານທຸກໆຄອມເມັນເນາະ ເພື່ອໃຫ້ແຕ່ລະຄົນນີ້ທຳຄວາມເຂົ້າໃຈໄດ້ເນາະ ຫຼືວ່າສາມາດມາປຶກສາໄດ້ເນາະ ກ່ຽວກັບເລື່ອງການເທຣດ, ບໍ່ວ່າແຕ່ເທຣດ binary option ເນາະ, ວ່າຊິເປັນ spot future forex ກະສຶກສາໄດ້ນະ. ກະມີຄວາມຮູ້ຢູ່ເນາະທຸກຄົນເນາະ, ເພາະກະທີ່ຜ່ານມາກະເຄີຍເທຣດມັນຢູ່ເນາະທຸກຄົນເນາະ. ເນາະ ໂອເຄເນາະ, ເຮົາກໍມີກຳໄລມາລະເນາະ. ດຽວໄປເບິ່ງກັນເນາະ. ນຳຈະເທຣດຕາມອິນດິເຄເຕີນີ້ເລີຍເນາະ. ປັບມັນໜ້ອຍໜຶ່ງ. ໂອເຄເນາະ, ເບິ່ງກັນເນາະ. ຖ້າມັນຊີ້ຂຶ້ນ ນຳຈະເຂົ້າອໍເດີບາຍເນາະ, ຊີ້ລົງຈະເຂົ້າອໍເດີເຊລເນາະ, ຕາມອິນດິເຄເຕີເນາະ, ເສັ້ນສີມ່ວງຫັ້ນເນາະ. ເອົາ ຈັດໄປນະທຸກຄົນເນາະ. ດຽວມາລຸ້ນເບິ່ງນຳກັນເນາະ. ສະນັ້ນໃຜທີ່ວ່າເປັນມືໃໝ່ຫຍັງຕ່າງໆເນາະ, ພະຍາຍາມລອງຝຶກ ແລ້ວກໍໃຫ້ຫຼາຍເນາະ. ຫຼັກໆກໍຕ້ອງມີຄວາມຮູ້ເນາະ ວ່າໂອເຄເນາະ, ທຶນເງິນທີ່ເຮົາຈະມາລົງທຶນເທຣດ ລົງທຶນນີ້ຕ້ອງເປັນເງິນແບບໃດເນາະ, ເປັນເງິນເຢັນເນາະ, ບໍ່ແມ່ນເງິນຮ້ອນອີ່ຫຍັງຕ່າງໆເນາະ. ອາດຈະຄິດວ່າ ຖ້າເຮົາສູນເສຍມັນໄປແລ້ວເນາະ, ເຮົາຈະບໍ່ໄດ້ມີຜົນກະທົບຫຍັງຕໍ່ເຮົາຫັ້ນເນາະທຸກຄົນເນາະ. ເພາະວ່າຕົວນີ້ກະມີຄວາມສ່ຽງສູງ, ບໍ່ວ່າແຕ່ເຮັດຫຍັງເນາະ, ທຸກສິ່ງທຸກຢ່າງມັນກະມີຄວາມສ່ຽງເບິດເນາະ. ຕອນນີ້ກະເຮົາກໍມີກຳໄລແລ້ວເນາະ, ແຊມກຳໄລປະມານ 100 ປາຍເນາະ, 100 ປາຍໜ້ອຍໜຶ່ງເນາະ, ເພາະວ່າແຕ່ກ່ອນ ເຮັດກ່ອນຫັ້ນກຳໄລ 120 ປາຍເນາະ. ເນາະ, ນຳຈະເລີ່ມຕົ້ນທີ່ພອດ ເລີ່ມຕົ້ນເຂົ້າອໍເດີທີ່ 22 ຫຼຽນເນາະ, ແລ້ວກໍພະຍາຍາມບໍ່ຂຶ້ນເງິນຂຶ້ນສູງເນາະ, ນຳຈະພະຍາຍາມເນາະ. ຖ້າຄູນເງິນກໍຍັງດີຢູ່ໃນສ່ວນຂອງກຳໄລຮອບກ່ອນຫັ້ນເນາະ. ເບິ່ງກັນ. ກໍຖືວ່າມີຄວາມຜັນຜວນສູງເນາະ, ສັງເກດເບິ່ງໄສ້ເນາະ, ເບິ່ງໄສ້ ເບິ່ງໄສ້ຂອງແຕ່ລະແທ່ງທຽນນັ້ນຍາວເນາະ ສະແດງເຖິງການເໜັງຕີງຫຼາຍເນາະ ຂອງວອລຸມຊື້ ວອລຸມຂາຍເນາະ ສຳລັບທອງຄຳເນາະ. ຖ້າວ່າມັນຍັງວິເຄາະບໍ່ໄດ້ ເຮົາຈະປັບລົງມາສາມເນາະ ATR ເປັນສາມເນາະ ສາມກໍຈະ ເສັ້ນຈະໄດ້ເຫັນກວ້າງກວ່າ ດີກວ່າເນາະ ການຕອບໂຈດໃນຕອນທີ່ມັນສະວິງຈະໄດ້ດີກວ່າ. ຖ້ານິ່ງໆກໍປະມານສັກຫົກເຈັດເນາະ ອີ່ຫຍັງແບບນີ້ນະ ແປດເນາະ ແບບນີ້ເນາະ. ສັງເກດເນາະ ຖ້າມັນຊີ້ຂຶ້ນນັບກໍເຂົ້າອໍເດີບາຍເລີຍ ແບບນີ້ເລີຍເນາະ. ແຕ່ມັນກໍຊິບໍ່ໄດ້ວິນທຸກໄມ້ເນາະທຸກຄົນເນາະ ມັນກໍມີໄດ້ເສຍ ໄດ້ເສຍເນາະທຸກຄົນເນາະ. ຕອນນີ້ນຳເທຣດໄປຢູ່ຫ້າອໍເດີລະເນາະ ສຳລັບທອງຄຳເນາະ ນຳພະຍາຍາມເທຣດກັບທຸກໆອໍເດີເນາະ. ຖ້າຕະຫຼາດເຂົ້າໄດ້ນຳກໍຈະເທຣດທຸກໆອໍເດີເນາະ ຖ້າຕະຫຼາດເຂົ້າບໍ່ໄດ້ກໍຈະຢຸດຂ້າມໄປເບິ່ງເນາະ. ເນາະ ອັນນີ້ເປັນວິທີການເທຣດເນາະ ສຳລັບອິນດິເຄເຕີ ATR Flat ເນາະ. ໃຜທີ່ວ່າຢາກລອງ ເອົາໄປລອງສຶກສາ ເອົາໄປລອງຝຶກເດໂມເບິ່ງໄດ້ເນາະທຸກຄົນເນາະ ວ່າມັນໄດ້ຜົນແທ້ບໍ່ ມັນຕອບໂຈດແທ້ບໍ່ ຫຍັງຕ່າງໆເນາະ. ສວຍເນາະ ປິດນ້ອຍໆເນາະ ປິດນ້ອຍໆກໍປິດເນາະ. ຕອນນີ້ 258 ເນາະ ບວກກ່ອນໜ້ານັ້ນກໍປະມານ 120 ປາຍເນາະ. ດຽວມາເບິ່ງກັນ. ຄ່ອນຂ້າງເໜັງແຮງເນາະ ສັງເກດອິນດິເຄເຕີເນາະ ຖ້າມັນຊີ້ຂຶ້ນນຳຊິເຂົ້າບາຍເນາະ ມາບາຍເລີຍເນາະ. ຫຼາຍຄົນທີ່ວ່າຢາກຈະສຶກສາກໍລອງເອົາໄປຝຶກເນາະ ລອງເບິ່ງເນາະ. ບໍ່ຂຶ້ນຊະບະເນາະ. ລໍເບິ່ງນຳກັນເນາະ. ໂອ້ ອໍເດີນີ້ໄປຫຼາຍເຕີບເນາະ ໝັ້ນໃຈຢູ່ເດ້ ເພາະວ່າອີງຕາມທິດສະດີກະຮູ້ສຶກວ່າມັນຊົນແນວຮັບໃຫຍ່ເດ້ເນາະ ບໍ່ຮູ້ວ່າຈະຂຶ້ນທັນບໍ່. ໂອ້ ຂຶ້ນບໍ່ທັນເນາະ ກະບໍ່ເປັນຫຍັງເນາະທຸກຄົນເນາະ. ບໍ່ມີຫຍັງທີ່ 100% ແລ້ວກໍບໍ່ມີຫຍັງທີ່ແນ່ນອນເນາະ ສຳລັບເລື່ອງການເທຣດເນາະທຸກຄົນເນາະ. ເຮົາເຫັນລະເນາະ. ດຽວລໍເບິ່ງອໍເດີຕໍ່ໄປ ເສຍໄປ 60 70 80 ເສຍ 80 ເນາະ. ໂອເຄ ເຊລເລີຍເນາະ ຖ້າມັນຫຼຸດໂຊນແລ້ວນຳກໍຊິເຂົ້າຂາຍເລີຍເນາະ. ມາເບິ່ງກັນວ່າຈະມີກຳໄລໄດ້ບໍ່ເນາະ. ລຸ້ນໆໆນຳກັນເດີ ຂາຍເນາະ. ດຽວເຮົາມາເບິ່ງກັນ ແຕ່ວ່ານຳກໍໝັ້ນໃຈຢູ່ເນາະ ເພາະວ່າອິນດິເຄເຕີນີ້ຄ່ອນຂ້າງຊີ້ລົງຄ່ອນຂ້າງວ່າແຮງເນາະ ສຳລັບ ATR Flat ຕົວນີ້ເນາະ ມັນຊີ້ລົງແຮງເນາະ. ດຽວເຮົາຊິມາເບິ່ງກັນ ລົງໄດ້ບໍ່? ສວຍ ໂອເຄເນາະ. ໂອ້ ຖືກຊ່ວງມັນລາກລົງເນາະ ດຳລົງເລີຍເນາະ. ໂອ້ ເຫັນບໍ່ ສະວິງແຮງເນາະ. ໂອ້ ມັນສະວິງແຮງແບບນີ້ກະໂອເຄເນາະທຸກຄົນເນາະ. ນຳຊິຢຸດໄປເທົ່ານີ້ເດີເນາະ. ອັນນີ້ເປັນກຳໄລເນາະ 328 USDT ເນາະທຸກຄົນເນາະ. ສະນັ້ນທຸກໆການລົງທຶນມີຄວາມສ່ຽງເນາະ ຕາມທີ່ນຳໄດ້ບອກໄປເນາະ. ໃຜທີ່ຄິດຈະເຂົ້າມາວົງການນີ້ ກະແນະນຳວ່າໃຫ້ສຶກສາ ຫຼື ລອງຫາຄວາມຮູ້ໃຫ້ມັນຫຼາຍໆເນາະ ສາມາດປຶກສາໄດ້ເນາະທຸກຄົນເນາະ. ຄລິບນີ້ໃຜທີ່ຍັງບໍ່ທັນກົດຕິດຕາມ ຢ່າລືມກົດຕິດຕາມຊ່ອງ DK ນຳໜຶ່ງເດີ. ວ່າກັນເທົ່ານີ້ເນາະ ແລ້ວພົບກັນໃນ EP ຕໍ່ໄປ. ບາຍບາຍ.